ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາຊິມາຣີວິວກ້ອງສ່ອງງາໃຫ້ລູກຄ້າເນາະ. ອັນນີ້ຈະເປັນທີ່ວ່າ LX Top A ເນາະ, ເອົາມາໃໝ່ລ່າສຸດປີ 2025 ເນາະ, ປະມານນີ້ເລີຍເນາະ, ກ້ອງສ່ອງງາໃຫ້ລູກຄ້າເນາະ. ປັດຈຸບັນນີ້ທີ່ວ່າຂ້າພະເຈົ້າມາຈັດໂປເນາະ, ຕັ້ງແຕ່ວັນທີ 11 ເນາະ ຈົນຮອດວັນທີ 21 ເນາະ. ຜູ້ໃດສົນໃຈສິນຄ້າຫຍັງສາມາດທັກຫາໄດ້ເນາະ, ເພາະວ່າຂ້າພະເຈົ້າທີ່ວ່າຈັດໂປໃຫ້ທີ່ວ່າທຸກໆປີເນາະ, ເພື່ອຕ້ອນຮັບປີໃໝ່ເນາະ, ຂ້າພະເຈົ້າຈັດໂປໃຫ້ເລີຍເນາະ, ແຕ່ວັນທີ 11 ຈົນຮອດວັນທີ 21 ເດີ ປະມານນີ້ແຫຼະເນາະ, ປະມານ 10 ມື້ເນາະ, 10 ມື້ເລີຍເນາະ, ປະມານນີ້ແຫຼະເນາະ, ຂ້າພະເຈົ້າມາຈັດໂປໃຫ້ເນາະ. ອັນນີ້ລູກຄ້າທາງອຸດົມໄຊ 3 ເນາະ ຕົວນີ້ເນາະ, ລູກຄ້າທາງອຸດົມໄຊເນາະ, ກ້ອງສ່ອງງາໃຫ້ລູກຄ້າເນາະ, LX Top A ເນາະ, ເປັນເບີ 2 ເນາະ ຕົວນີ້ເນາະ, ເປັນກ້ອງທີ່ວ່າ BSN ຂອງສະຫະລັດໂດຍຕົງເນາະ ຕົວນີ້ເນາະ, ຂອງສະຫະລັດ 100 ເປີເຊັນເນາະ. ກ້ອງນີ້ມີໃບຮັບປະກັນທີ່ວ່າ 6 ເດືອນເນາະ. ສຳລັບປືນບອດນີ້ທີ່ວ່າ ລສ ຄອງນີ້ຮັບປະກັນໃຫ້ທີ່ວ່າ 1 ປີເນາະ, ລສ ຄອງນີ້ຈະເປັນ ລສ ປຽໂນເນາະ, ຂອງແທ້ 100 ເປີເຊັນເນາະ. ສຳລັບ ລສ ນີ້ ທີ່ວ່າຍິງລູກແບບໃດ ສາມາດອິນບັອກຫາຂ້າພະເຈົ້າໄດ້ເນາະ, ເພາະວ່າຮ້ານຂອງຂ້າພະເຈົ້າທີ່ວ່າໃຊ້ ລສ ແຕ່ລະລູກບໍ່ຄືກັນເນາະ. ຖ້າວ່າຜູ້ໃດຍິງທີ່ວ່າຍິງລູກຫົວເຈາະໂດຍຕົງ ສາມາດທີ່ວ່າບອກຫາຂ້າພະເຈົ້າເນາະ, ຂ້າພະເຈົ້າຊິຈັດສົ່ງໃຫ້ເນາະ, ຫຼືວ່າຍິງລູກມໍເຕີກັບຫົວດົມ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 9182709 ເນາະ. ຖັງນີ້ຈະເປັນຖັງທີ່ວ່າເປັນຖັງຄາບອນເນາະ, 0.5 ເນາະ ຕົວນີ້ເນາະ, ເກັບສຽງຄາບອນເນາະ, ເກັບສຽງຄາບອນທີ່ວ່າຄວາມງຽບຂອງມັນທີ່ວ່າ 99.9 ເປີເຊັນເນາະ ຕົວນີ້ເນາະ, ງຽບດີເນາະ ຕົວນີ້ເນາະ. ເກັບສຽງຄາບອນທີ່ວ່າຄອດຫຼັງນີ້ທີ່ວ່າຄ່ອນຂ້າງທີ່ວ່າໃຫຍ່ກວ່າລູກອື່ນເນາະ, ຄອດຫຼັງທີ່ວ່າຕົວນີ້ຈະເປັນຄອດຫຼັງ 30 ເນາະ. ສຳລັບທີ່ວ່າໂຕເກັບສຽງແທ້ໆນີ້ທີ່ວ່າ ຟຣີ 49 ເນາະ, ທີ່ວ່າຄ່ອນຂ້າງຍາວ ຄ່ອນຂ້າງໃຫຍ່ເນາະ, ບໍ່ຍາວເນາະ, ປະມານນີ້ເລີຍເນາະ. ສຳລັບລາງນີ້ຈະເປັນລາງ LT ເນາະ, ຟຣີ 12 ເນາະ ຕົວນີ້ເນາະ. ປືນບອດນີ້ນ້ຳໜັກຢູ່ທີ່ 3 ໂລ 2 ຂີດເນາະ, ຄ່ອນຂ້າງເບົາເນາະ. ສຳລັບປືນອາໂລທີ່ຂ້າພະເຈົ້າປະກອບນີ້ເນາະ, ເບົາກວ່າທີ່ວ່າຮ້ານອື່ນແນ່ນອນເນາະ. ອັນນີ້ລູກຄ້າທາງຝັ່ງລາວທີ່ວ່າຢາກໄດ້ລູກປືນ 2 ກິໂລເນາະ, ແລ້ວຂ້າພະເຈົ້າທີ່ວ່າເຖິງໃຫ້ກັບນີ້ເນາະ. ປະມານນີ້ເລີຍເນາະ. ສຳລັບລູກປືນປັດຈຸບັນນີ້ທີ່ວ່າຊ່ວງໄລຍະຈັດໂປນີ້ລາຄາຖືກໆເນາະ, ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, ຈົນຮອດວັນທີ 21 ເນາະ. ຜູ້ໃດມີງົບນີ້ຊື້ໄວ້ກໍເຫັນດີເນາະ. ສຳລັບຄວາມສຸກນີ້ທີ່ວ່າລູກຄ້າທາງຝັ່ງລາວສັ່ງເນາະ, ລູກຄ້າທາງຝັ່ງລາວທີ່ວ່າສັ່ງຄວາມສຸກເລີຍເນາະ, ສຳລັບປືນອາໂລບອດນີ້ເນາະ, ລາຄາຕົກຢູ່ປະມານ 20 ປາຍລ້ານເນາະ ຕົວນີ້ເນາະ, ທີ່ວ່າຄ່ອນຂ້າງແພງເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ 100 ເປີເຊັນເນາະ, ລູກຄ້າມັກແບບໃດທີ່ວ່າຂ້າພະເຈົ້າປະກອບຕາມຕົວນັ້ນເນາະ. ສຳລັບປືນອາໂລທີ່ວ່າຂ້າພະເຈົ້າປະກອບເລີ່ມຕົ້ນນີ້ທີ່ວ່າ 8 ລ້ານປາຍຂຶ້ນໄປເນາະ, 8 ລ້ານປາຍຂຶ້ນໄປເນາະ. ສຳລັບຊ່ວງໄລຍະຈັດໂປນີ້ເນາະ, 8 ລ້ານປາຍຫາ 32 ລ້ານເນາະ, ຂ້າພະເຈົ້າປະກອບໄດ້ໝົດເນາະ ຊ່ວງໄລຍະຈັດໂປນີ້ເນາະ. ລູກຄ້າທ່ານໃດທີ່ວ່າສົນໃຈແບບໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 9182709 ເນາະ. ສຳລັບຄວາມສຸກລຸ້ນນີ້ສາມາດພັດໄດ້ເນາະ, ໂທເຂົ້າໂທອອກໄດ້ສະບາຍເນາະ. ສຳລັບປືນບອດນີ້ທີ່ວ່າສາມາດໃສ່ຖົງໄປໆມາໆໄດ້ເນາະ, ເວລາທີ່ວ່າຮັດຖັງນີ້ເນາະ, ແຕ່ລະໂຕມັນທຳບານີ້ເນາະ, ຮັດໄດ້ເນາະ. ແລ້ວເອົາອອກເກັບສຽງເນາະ, ສາມາດໃສ່ຖົງໄດ້ສະດວກສະບາຍເນາະ. ສຳລັບປືນອາໂລທີ່ຂ້າພະເຈົ້າປະກອບນີ້ເນາະ, ປືນບອດນີ້ທີ່ວ່າຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ. ອັນນີ້ທີ່ວ່າຍິງລູກທົ່ວໄປເນາະ, ປືນບອດນີ້ເນາະ ເປັນ LX Top A ເນາະ, ອອກມາໃໝ່ລ່າສຸດປີ 2025 ເນາະ. ຕົວນີ້ Top A ນີ້ປັດຈຸບັນນີ້ທີ່ວ່າອັບເກຣດໃໝ່ໆເນາະ, ເນື່ອງຈາກວ່າທີ່ວ່າຂາກ້ອງ 20 ມິນນີ້ທີ່ວ່າມັນໜັກເນາະ, ກໍເລີຍວ່າທີ່ວ່າອອກແບບເປັນຂາກ້ອງ 11 ມິນເນາະ, ຕາມຄຳຂໍຂອງລູກຄ້າເນາະ, ອອກແບບໃຫ້ໂຕ 11 ມິນເລີຍເນາະ. ຫຼາຍຄົນມາຖາມວ່າຂາກ້ອງທີ່ວ່າ 11 ມິນກັບ 20 ມິນ ອັນໃດແໜ້ນກວ່ານະ? ຕາມທີ່ຂ້າພະເຈົ້າເຄີຍປະກອບ ຫຼືວ່າເຄີຍໃຊ້ງານນີ້ ໂຕຂາກ້ອງ 20 ມິນນີ້ອາດຈະທີ່ວ່າຄຸນນະພາບສູງກວ່າຂາກ້ອງ 11 ມິນນະ. ເພາະວ່າຫຍັງ? ເພາະວ່າບໍ່ຈັກຂານີ້ທີ່ວ່າມັນ ທີ່ວ່າໃຫຍ່ເນາະ, ມັນເລິກດີເນາະ, ມັນບໍ່ຄືໂຕຂາກ້ອງ 11 ມິນເນາະ. ສຳລັບເຟຣມທີ່ຂ້າພະເຈົ້ານຳເຂົ້ານີ້ຈະເປັນເຟຣມຂອງໄຊງ່ອນແທ້ 100 ເປີເຊັນ ຈະບໍ່ມີຂອງຮ່າໂນ້ຍເນາະ. ສຳລັບທີ່ວ່າລູກຄ້າທ່ານໃດທີ່ວ່າ ປັດຈຸບັນນີ້ທີ່ວ່າຊ່ວງໄລຍະຈັດໂປນີ້ທີ່ວ່າຂ້າພະເຈົ້າທີ່ວ່າໃຫ້ລາຄາຖືກໆເລີຍເນາະ. ສຳລັບປືນອາໂລນີ້ເນາະ ມັນຈະຖືກກວ່າປະມານລ້ານປາຍ 2 ລ້ານເນາະ, ປະມານນີ້ເລີຍນະ. ສຳລັບປືນອາໂລນີ້ເນາະ ທີ່ຂ້າພະເຈົ້າປະກອບນີ້ເນາະ ຊ່ວງໄລຍະຈັດໂປນີ້ເນາະ, ຜູ້ໃດທີ່ວ່າມີງົບນີ້ຊື້ໄວ້ນີ້ນະ. ເວົ້າແລ້ວກໍເວົ້າອີກເນາະ, ບໍ່ວ່າຈະເປັນລູກປືນ ລສ ຄອກ ທຸກຢ່າງເລີຍເນາະ, ຂ້າພະເຈົ້າມາຈັດໂປໃຫ້ເນາະ, ບໍ່ວ່າຈະເປັນກ້ອງຫຍັງຕ່າງໆເນາະ. ກ້ອງ BSA ນີ້ກໍໂຕຂອງສະຫະລັດກໍມີນະ, ໂຕຂອງຈີນ ເກຣດ A ກໍມີເລີຍນະ ປັດຈຸບັນນີ້ເນາະ. ລູກຄ້າທ່ານໃດທີ່ວ່າສົນໃຈແບບໃດສາມາດອິນບັອກຫາໄດ້ເນາະ. ສຳລັບທີ່ວ່າຂອງສະຫະລັດນີ້ທີ່ວ່າຮັບປະກັນໃຫ້ທີ່ວ່າ 6 ເດືອນ, ສ່ວນໄລຍະຈັດໂປນີ້ຂ້າພະເຈົ້າທີ່ວ່າຮັບປະກັນໃຫ້ 7 ເດືອນເລີຍນະ. ສຳລັບກ້ອງນີ້ເນາະ, ສຳລັບຂອງສະຫະລັດນີ້ຮັບປະກັນໃຫ້ທີ່ວ່າ 7 ເດືອນເນາະ. ສຳລັບຂອງ BSA ຂອງຈີນນີ້ທີ່ວ່າຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 6 ເດືອນເຕັມເນາະ. ປະມານນີ້ເລີຍນະ. ຜູ້ໃດທີ່ວ່າສົນໃຈແບບໃດ ອິນບັອກຫາເບີໂທຕາມໜ້າຈໍນີ້ນະ 9182709 ນະ. ສຳລັບປືນອາໂລທີ່ວ່າທຸກໆຄັ້ງ ທຸກໆຄົນທີ່ວ່າຂ້າພະເຈົ້າປະກອບໃຫ້ລູກຄ້າທາງຝັ່ງລາວບໍ່ຄືກັນເນາະ, ຕັ້ງຄວາມໄວລຸຫຍັງຕ່າງໆເນາະ, ເພາະວ່າລູກຄ້າທາງຝັ່ງລາວອໍລາບໍ່ຄືກັນເນາະ. ບາງຄົນທີ່ວ່າອໍລາທີ່ວ່າ 30 ເຖິງ 40 ແມັດກໍມີເນາະ, ບາງຄົນທີ່ວ່າອໍລາ 60 70 ແມັດກໍມີເນາະ, ບາງຄົນທີ່ວ່າອໍລາທີ່ວ່າ 100 ແມັດລົງມາກໍມີເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າຄຳຂໍຂອງລູກຄ້າເນາະ. ສຳລັບການຕັ້ງລົງຫຍັງຕ່າງໆນີ້ ການຍິງໄລຍະຫຍັງຕ່າງໆນີ້ ປືນອາໂລນີ້ມັນຈະບໍ່ຄືກັນຢູ່ແລ້ວເນາະ. ທີ່ວ່າຜູ້ໃດເຄີຍປະກອບ ຫຼືວ່າເຄີຍລີດໜ້າຈະຮູ້ດີເນາະ. ສຳລັບປືນທີ່ວ່າຕ້ອງການແບບໃດ ສາມາດອິນບັອກຫາຕາມໜ້າຈໍນີ້ໄດ້ 9182709 ເນາະ. ສຳລັບປືນອາໂລນີ້ ທຸກຢ່າງນີ້ທີ່ວ່າຂ້າພະເຈົ້າມາຈັດໂປເນາະ ແຕ່ວັນທີ 11 ຫາວັນທີ 21 ເນາະ 2025 ເນາະ ເດືອນ 12 ເນາະ. ປະມານນີ້ແຫຼະເນາະ. ຂ້າພະເຈົ້າທີ່ວ່າຕ້ອນຮັບປີໃໝ່ເນາະ, ຕ້ອນຮັບປີໃໝ່ສາກົນ ທາງຕ້ອນຮັບປີໃໝ່ສາກົນ ທາງຂອງຫວຽດເດ້ເນາະ. ປະມານນີ້ແຫຼະເນາະ, ໃກ້ຊິມາເຖິງແລ້ວເນາະ. ຂ້າພະເຈົ້າທີ່ວ່າປັດຈຸບັນນີ້ຢູ່ປະເທດຫວຽດນາມເນາະ, ລະບຽບມັນເຄັ່ງຫຼາຍເນາະ ຢູ່ປະເທດຫວຽດນາມນີ້ຈະບໍ່ຄືຢູ່ລາວເນາະ. ການລົງຄລິບອີ່ຫຍັງຕ່າງໆນີ້ ທີ່ວ່າອາດຈະມີຄວາມສ່ຽງຫຼາຍເນາະ ຫຼາຍກວ່າຢູ່ລາວເນາະ. ປະມານນີ້ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ. ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ຂອບ